ຜ່ານການລົງເກັບກຳຕົວຢ່າງເພື່ອຊອກຫາສາເຫດການຕາຍຂອງປາຢູ່ສາຍນ້ຳແຈ້ງເຂດເມືອງວຽງຄຳ ແລະ ເມືອງໂພນໂຮງ ສາມາດສະຫຼຸບໄດ້ວ່າ ພາຍຫຼັງທີ່ມີພາຍຸ ແລະ ຝົນຕົກໜັກໃນວັນທີ 7 ຫາ 8 ພຶດສະພາ 2026 ສັງເກດເຫັນວ່າລຽບສາຍນ້ຳແຈ້ງ ນ້ຳເລີ່ມມີການປ່ຽນເປັນສີດຳຂຸ່ນ ປົນຂີ້ຕະເຫຼ ແລະ ສົ່ງກິ່ນເໝັນຮຸນແຮງ, ພົບເຫັນປາຕາຍລອຍຟູຕາມສາຍນ້ຳ ແລະ ປາກຳລັງມອມນ້ຳເປັນຈຳນວນຫຼວງຫຼາຍ, ເຊິ່ງໄຫຼມາຈາກບ້ານນ້ຳແຈ້ງ ຜ່ານບ້ານນາໂພໃຕ້ ຄຸ້ມນາຊາຍ ເມືອງໂພນໂຮງ ແລະ ໄຫຼລົງສູ່ນ້ຳພີນ ເມືອງວຽງຄຳ. ຜ່ານການເກັບກຳຂໍ້ມູນເບື້ອງຕົ້ນແລ້ວ, ທາງທີມງານຈາກສູນກາງ ແລະ ທ້ອງຖິ່ນ ກໍໄດ້ລົງເກັບກຳຕົວຢ່າງນ້ຳກັບທີ່ສາມຈຸດຄື: ໜຶ່ງ ບ້ານໜອງຄວາຍ ຫານາເຄືອ, ຈຸດທີສອງ ບ້ານປາກນ້ຳພີນ, ຈຸດທີສາມ ຂົວນ້ຳແຈ້ງ ເພື່ອກວດກາຄ່າຄຸນນະພາບນ້ຳ ເຫັນວ່າ ຄ່າຄວາມເປັນກົດດ່າງ pH ຈຸດທີສອງ 11,778 ແລະ ຈຸດທີສາມ 9,072 ແມ່ນມີຄວາມເປັນດ່າງສູງເກີນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ຄ່າອົກຊີເຈນທີ່ລະລາຍໃນນ້ຳ DO ຕ່ຳສຸດ 3.13 ມິລລີກຣາມຕໍ່ລິດ, ເຊິ່ງຕ່ຳກວ່າເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ສຳລັບຄ່າຊັກນຳກະແສໄຟຟ້າ EC ອຸນຫະພູມນ້ຳ ເທັມ ຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດ. ໃນມື້ຕໍ່ມາເຫັນວ່າຈຸດທີສອງ ແລະ ສາມ ນ້ຳຍັງມີຄ່າຄວາມເປັນດ່າງສູງ, ຄ່າ DO ຕ່ຳກວ່າເກນມາດຕະຖານເຊັ່ນກັນ. ສຳລັບຄ່າ EC ແລະ ເທັມ ຍັງຢູ່ໃນເກນມາດຕະຖານ. ຈາກການວິເຄາະເຫັນວ່າປາຕາຍນັ້ນ ຍ້ອນຄຸນນະພາບນ້ຳມີການປ່ຽນແປງ ເຮັດໃຫ້ຄ່າອົກຊີເຈນທີ່ລະລາຍໃນນ້ຳ DO ມີຄ່າຕ່ຳສຸດ 3.13 ມິລລີກຣາມຕໍ່ລິດ, ອາດເກີດຈາກສານອິນຊີວັດຖຸເຈືອປົນໃນແຫຼ່ງນ້ຳມີປະລິມານຫຼາຍ, ເຮັດໃຫ້ຈຸລິນຊີນຳໃຊ້ອົກຊີເຈນ O2 ເພື່ອການຍ່ອຍສະຫຼາຍອິນຊີວັດຖຸໃນນ້ຳສູງ ເປັນສາເຫດໃຫ້ຄ່າ O2 ຫຼຸດລົງ. ເປັນສັນຍານວ່ານ້ຳເລີ່ມເນົ່າ ມີກິ່ນເໝັນ ເຮັດໃຫ້ປາ ແລະ ສັດນ້ຳຂາດອົກຊີເຈນໃນທີ່ສຸດ ແລະ ໃນນ້ຳມີຄ່າຄວາມເປັນດ່າງສູງ, ບໍ່ເໝາະແກ່ການດຳລົງຊີວິດຂອງສັດນ້ຳ. ເມື່ອ pH ສູງກວ່າ 9 ຫາ 11 ຂຶ້ນໄປ, ທາດອາໂມເນຍທີ່ຢູ່ໃນນ້ຳຈະປ່ຽນເປັນອາໂມເນຍເປັນພິດ ເກີດເປັນ NH3 ເຊິ່ງສົ່ງຜົນຕໍ່ການຈະເລີນເຕີບໂຕຂອງປາ ແລະ ສັດນ້ຳ. ເມື່ອມີການສະສົມເປັນເວລາດົນ ຈະເຮັດໃຫ້ປາບໍ່ສາມາດຢູ່ລອດໃນນ້ຳໄດ້. ພາຍຫຼັງເຂົ້າສຳຫຼວດພື້ນທີ່ຕົວຈິງ ສາມາດບົ່ງຊີ້ແຫຼ່ງກຳເນີດ ແລະ ຮູ້ສາເຫດທີ່ໃກ້ຄຽງທີ່ສຸດ. ຕົ້ນຕໍເກີດຈາກໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເຫວີຍຊິງ ປ່ອຍນ້ຳເປື້ອນຂີ້ໝູອອກຈາກອ່າງພັກນ້ຳສຸດທ້າຍ ໂດຍບໍ່ມີການບຳບັດທີ່ຖືກວິທີ. ເມື່ອເກີດຝົນຕົກໜັກ ເຮັດໃຫ້ນ້ຳດັ່ງກ່າວໂຮມໃສ່ນ້ຳຂີ້ໝູເກົ່າ ລົ້ນອ່າງໄຫຼລົງຫ້ວຍນ້ຳເຕົາ ປ່ອງໃສ່ສາຍນ້ຳແຈ້ງໂດຍກົງ. ເພື່ອສືບຕໍ່ແກ້ໄຂຜົນກະທົບທີ່ເກີດຂຶ້ນ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນທີ່ກ່ຽວຂ້ອງດຳເນີນການກໍຄື ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໂຈະຊົ່ວຄາວການດຳເນີນກິດຈະການໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເຫວີຍຊິງ ເພື່ອກວດກາຄືນການຄຸ້ມຄອງສິ່ງແວດລ້ອມຮອບດ້ານ ໃຫ້ມີຄວາມຮັບປະກັນ, ກວດກາຄືນໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ດຳເນີນກິດຈະການຢູ່ລຽບສາຍນ້ຳແຈ້ງ ຫາສາຍນ້ຳຕ່າງໆ, ປະເມີນຄວາມສ່ຽງດ້ານສິ່ງແວດລ້ອມ, ວາງແຜນແກ້ໄຂ ແລະ ຮັບມືຕໍ່ຜົນກະທົບແຕ່ຫົວທີ, ຕິດຕາມຄຸນນະພາບນ້ຳ, ເກັບກຳຕົວຢ່າງເພີ່ມເຕີມ ເພື່ອເຮັດການວິໄຈ, ດຳເນີນການສືບສວນສອບສວນຕໍ່ຜູ້ກະທຳຜິດ ທີ່ສ້າງຜົນເສຍຫາຍຕໍ່ສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຮັບຜິດຊອບແກ້ໄຂ ແລະ ຊົດເຊີຍຜົນກະທົບທີ່ເກີດຂຶ້ນຕາມລະບຽບກົດໝາຍ. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນຫ້ອງວ່າການເມືອງຜາອຸດົມ ໂດຍການເປັນປະທານຂອງທ່ານ ບຸນສີ ທອງສະໄຫວ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ໂດຍການເຂົ້າຮ່ວມຂອງ ດອກເຕີ ຄຳສິນ ພົມມະຫານ ຫົວໜ້າພະແນກສາທາລະນະສຸກແຂວງ, ທ່ານ ແສງເກດສຸລີ ສົມວິຈິດ ຜູ້ບໍລິຫານໂຄງການຊາບລາວປະຈຳລາວ, ມີຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງອ້ອມຂ້າງ, ພະນັກງານສະມາຄົມຊຽດປະຈຳແຂວງບໍ່ແກ້ວ, ຄູອາຈານ ພ້ອມດ້ວຍນ້ອງນັກຮຽນ ມສ ຜາອຸດົມເຂົ້າຮ່ວມ. ໂອກາດນີ້, ທ່ານ ບຸນສີ ທອງສະໄຫວ ປະທານຄະນະກຳມະການປົກຄອງເມືອງ ໃນງານສະເຫຼີມສະຫຼອງວັນວັນນະໂລກສາກົນ ແມ່ນມີຂຶ້ນເພື່ອລະນຶກເຖິງວັນທີ່ນັກວິທະຍາສາດຊາວເຢຍລະມັນ ໄດ້ຄົ້ນພົບເຊື້ອພະຍາດວັນນະໂລກ ໃນວັນທີ 24 ມີນາ ຄ.ສ. 1882 ເຊິ່ງເປັນ ນການຄົ້ນພົບທີ່ສຳຄັນຫຼາຍຕໍ່ວົງການແພດ ແລະ ຊ່ວຍໃຫ້ໂລກສາມາດພັດທະນາການປ້ອງກັນ ແລະ ການຮັກສາປິ່ນປົວວັນນະໂລກໄດ້ດີຂຶ້ນ. ຕໍ່ມາອົງການອະນາໄມໂລກໄດ້ກຳນົດໃຫ້ວັນທີ 24 ມີນາຂອງທຸກປີ ເປັນວັນວັນນະໂລກສາກົນ ເພື່ອສ້າງຄວາມຕະໜັກໃຫ້ປະຊາຊົນຮູ້ຈັກພະຍາດວັນນະໂລກ, ລົນນະລົງໃຫ້ພໍ່ແມ່ປະຊາຊົນໄປກວດ ແລະ ຮັກສາ, ຫຼຸດການແຜ່ລະບາດຂອງພະຍາດ, ສົ່ງເສີມການຮ່ວມມືຈາກທຸກພາກສ່ວນໃນສັງຄົມ. ປັດຈຸບັນພະຍາດວັນນະໂລກຍັງເປັນວັນສຳຄັນທີ່ທຸກປະເທດໃຊ້ໃນການເຜີຍແຜ່ຄວາມຮູ້ ແລະ ກະຕຸ້ນໃຫ້ປະຊາຊົນເຂົ້າເຖິງການປິ່ນປົວຢ່າງຖືກຕ້ອງ ເພື່ອຫຼຸດຜ່ອນຈຳນວນຄົນເຈັບ ແລະ ເສຍຊີວິດຈາກພະຍາດວັນນະໂລກ, ເພື່ອຮ່ວມກັນສ້າງຄວາມຮັບຮູ້ ແລະ ປຸກລະດົມໃຫ້ທຸກຄົນເຫັນຄວາມສຳຄັນຂອງການປ້ອງກັນ ແລະ ປິ່ນປົວຮັກສາຜູ້ປ່ວຍທີ່ຕິດເຊື້ອພະຍາດວັນນະໂລກ. ພະຍາດວັນນະໂລກ ຫຼື TB ເປັນພະຍາດຕິດຕໍ່ທີ່ຍັງເປັນບັນຫາສຳຄັນທາງດ້ານສາທາລະນະສຸກ ກໍຄືຂອງໂລກ ແລະ ສົ່ງຜົນກະທົບຕໍ່ສຸຂະພາບ ແລະ ຊີວິດຂອງປະຊາຊົນຈຳນວນຫຼາຍ. ແຕ່ພະຍາດນີ້ສາມາດປ້ອງກັນ ແລະ ຮັກສາໃຫ້ຫາຍຂາດໄດ້ ຖ້າມີການກວດພົບໄວ ແລະ ຮັກສາຢ່າງຕໍ່ເນື່ອງ. ອີງຕາມການລາຍງານຂອງອົງການອະນາໄມໂລກ, ນັບແຕ່ປີ 2000 ມີຫຼາຍກວ່າ 83 ລ້ານຄົນໄດ້ຮັບການເຂົ້າເຖິງການປິ່ນປົວວັນນະໂລກ. ຢ່າງໃດກໍຕາມ, ໃນປີ 2024 ທົ່ວໂລກຍັງມີກໍລະນີທີ່ເສຍຊີວິດເນື່ອງຈາກວັນນະໂລກເຖິງ 1.23 ລ້ານຄົນ. ສະນັ້ນ, ສະເພາະປີ 2024 ມີຫຼາຍກວ່າ 10.7 ລ້ານຄົນທີ່ໄດ້ຮັບຜົນກະທົບຈາກວັນນະໂລກ. ຜົນການສຳຫຼວດແຫ່ງຊາດກ່ຽວກັບພາລະຄ່າໃຊ້ຈ່າຍຂອງຄົນເຈັບວັນນະໂລກເຫັນໄດ້ວ່າ ຄົນເຈັບວັນນະໂລກໄດ້ຮັບຜົນກະທົບດ້ານພາລະຄ່າໃຊ້ຈ່າຍຫຼາຍກວ່າ 63 ສ່ວນຮ້ອຍ, ທຽບເກນມາດຕະຖານແມ່ນບໍ່ເກີນ 20 ສ່ວນຮ້ອຍ. ລັດຖະບານລາວມີພັນທະສັນຍາເພື່ອບັນລຸຍຸດທະສາດລົບລ້າງວັນນະໂລກ ແລະ ຮັບປະກັນໃຫ້ປາສະຈາກວັນນະໂລກພາຍໃນປີ 2030. ຈາກນັ້ນ, ຜູ້ເຂົ້າຮ່ວມແມ່ນໄດ້ຮັບຊົມການສະແດງສິລະປະ, ບົດຟ້ອນລວມໝູ່, ບົດສະແດງລະຄອນສັ້ນທີ່ສະທ້ອນໃຫ້ເຫັນປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມປັດຈຸບັນ ທີ່ສະແດງໂດຍນ້ອງໆນັກຮຽນ ມສ ຜາອຸດົມ ແລະ ໄດ້ຮ່ວມຫຼິ້ນກິດຈະກຳຖາມຕອບຄວາມຮູ້ກ່ຽວກັບພະຍາດວັນນະໂລກ ຈາກທີມງານສະມາຄົມ, ພ້ອມທັງແຈກຂອງລາງວັນໃຫ້ກັບຜູ້ຮ່ວມຕອບຄຳຖາມນຳອີກ. ພິທີໄດ້ມີຂຶ້ນທີ່ບ້ານດັ່ງກ່າວ, ໃຫ້ກຽດເຂົ້າຮ່ວມຂອງທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກວັດທະນະທຳສັງຄົມ, ທ່ານ ເສນ ພັນຫຼັກ ເລຂາພັກເມືອງພຽງ, ທ່ານນາງ ວິລະພອນ ທອງພິມ ຫົວໜ້າຄະນະໂຄສະນາອົບຮົມແຂວງ, ທ່ານນາງ ພິລາວັນ ອົງແກ້ວ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ, ມີຫົວໜ້າ, ຮອງຫົວໜ້າພະແນກການ, ກອງພົນທະຫານຮາບທີ 2, ບັນດາຂະແໜງການທີ່ກ່ຽວຂ້ອງພາຍໃນບ້ານດັ່ງກ່າວເຂົ້າຮ່ວມ. ໃນພິທີ ທ່ານ ບຸນທະວີ ສົງເຮີ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໄດ້ຂຶ້ນລາຍງານການສ້າງບ້ານແສງຈະເລີນ ເປັນບ້ານວັດທະນະທຳຕົວແບບຂອງເມືອງພຽງ. ບ້ານແສງຈະເລີນມີ 28 ໜ່ວຍ, 327 ຄອບຄົວ, ພົນລະເມືອງ 1,589 ຄົນ, ຍິງ 766 ຄົນ, ປະກອບມີສີ່ເຜົ່າຄື ເຜົ່າລາວ, ເຜົ່າກຶມມຸ, ເຜົ່າໄທດຳ, ເຜົ່າລື. ມີແຮງງານຕົ້ນຕໍ 779 ແຮງງານ, ຍິງ 410 ແຮງງານ, ແຮງງານສຳຮອງ 213 ແຮງງານ, ຍິງ 121 ແຮງງານ. ອາຊີບສ່ວນໃຫຍ່ຂອງປະຊາຊົນແມ່ນຊາວກະສິກອນ ກວມ 280 ຄອບຄົວ, ເທົ່າກັບ 89 ສ່ວນຮ້ອຍຂອງຄອບຄົວທັງໝົດ. ບ້ານແສງຈະເລີນໄດ້ຮັບຮອງເປັນບ້ານວັດທະນະທຳໃນປີ 2010. ເສດຖະກິດຂອງບ້ານຂະຫຍາຍຕົວຢ່າງຕໍ່ເນື່ອງ, ຍອດຜະລິດຕະພັນພາຍໃນ 55 ຕື້, ສະເລ່ຍໃສ່ຫົວຄົນໜຶ່ງໄດ້ 36 ລ້ານຕໍ່ຄົນຕໍ່ປີ. ຄັ້ງນີ້ບ້ານແສງຈະເລີນໄດ້ປະກາດນາມະຍົດເປັນບ້ານວັດທະນະທຳຕົວແບບ, ເຊິ່ງເປັນບ້ານທຳອິດຂອງເມືອງ, ເປັນບ້ານທີສາມຂອງແຂວງ ແລະ ເປັນບ້ານທີສາມຂອງປະເທດ, ເຊິ່ງເປັນໜຶ່ງໃນນາມະຍົດທີ່ສຳຄັນ ທີ່ຄະນະພັກອົງການປົກຄອງເມືອງພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງໄດ້ວາງອອກ. ໃນພິທີກໍໄດ້ມອບໃບຢັ້ງຢືນບ້ານວັດທະນະທຳຕົວແບບ ໃຫ້ກຽດກ່າວມອບຂອງທ່ານ ອາເມ ຊົງເຢຍເລັງ. ຈາກນັ້ນ, ຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມພິທີກໍໄດ້ລັ່ນຄ້ອງເກົ້າບາດ, ຕັດແຖບຜ້າ ແລະ ເປີດປ້າຍບ້ານວັດທະນະທຳຕົວແບບຢ່າງເປັນທາງການ. ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ໄດ້ໃຫ້ສຳພາດວ່າ 1 ປີຜ່ານມາ, ຄະນະນຳເມືອງສັງທອງໄດ້ເອົາໃຈໃສ່ໃນການນຳພາພັດທະນາເສດຖະກິດສັງຄົມຂອງເມືອງ ໃຫ້ມີການພັດທະນາເຕີບໃຫຍ່ເຂັ້ມແຂງ, ໂດຍສະເພາະໄດ້ຊຸກຍູ້ສົ່ງເສີມປະຊາຊົນຜູ້ປະກອບການພາຍໃນເມືອງ ປູກເຂົ້າ, ປູກພືດອຸດສາຫະກຳ, ໄມ້ໃຫ້ໝາກ, ລ້ຽງສັດ ແລະ ລົງທຶນການຄ້າ, ການບໍລິການ, ເຊິ່ງເຫັນໄດ້ວ່າມີຜົນຕອບຮັບທີ່ດີ, ເຮັດໃຫ້ການຜະລິດກາຍເປັນສິນຄ້າ, ເປັນຕົ້ນແມ່ນການປູກເຂົ້າສາມາດແຮ່ໄວ້ເຫຼືອກິນ ແລະ ຂາຍເປັນສິນຄ້າ. ນອກນີ້, ສິນຄ້າທີ່ເປັນທ່າແຮງຫຼັກຂອງເມືອງ ແມ່ນການປູກຢາງພາລາ ສາມາດສ້າງລາຍຮັບໃນການສົ່ງອອກ 1.2 ຕື້ກີບ, ປູກມັນຕົ້ນ ແລະ ການລ້ຽງສັດໃຫຍ່, ເຊິ່ງລ້ວນແຕ່ສາມາດສ້າງລາຍຮັບທີ່ດີໃຫ້ປະຊາຊົນພາຍໃນເມືອງ. ເວົ້າລວມແລ້ວ 1 ປີຜ່ານມາ, ເສດຖະກິດເມືອງສັງທອງມີການພັດທະນາຢ່າງຕໍ່ເນື່ອງ. ການຜະລິດ, ການຄ້າ, ການບໍລິການ, ການລົງທຶນ ແລະ ການທ່ອງທ່ຽວເຕີບໃຫຍ່ຂະຫຍາຍຕົວ, ເຮັດໃຫ້ປະຊາຊົນພາຍໃນເມືອງມີຊີວິດການເປັນຢູ່, ມີລາຍຮັບດີຂຶ້ນ, ພື້ນຖານໂຄງລ່າງກໍໄດ້ຮັບການປັບປຸງ, ເຮັດໃຫ້ການໄປມາສະດວກສະບາຍຫຼາຍຂຶ້ນ. ເມືອງມີຄວາມສະຫງົບປອດໄພໂດຍພື້ນຖານ, ປະຊາຊົນມີຄວາມສາມັກຄີເປັນປຶກແຜ່ນ. ຢູ່ໃນນັ້ນເນາະ ແຜນວຽກຈຸດສຸມຂອງເມືອງສັງທອງພວກເຮົາ ແຕ່ນີ້ຮອດປີ 2029 ຫັ້ນເນາະ ພວກເຮົາວຽກງານເສດຖະກິດນີ້ ກໍຖືວ່າພວກເຮົາໄດ້ຍົກເປັນບຸລິມະສິດ ເພາະວ່າສ້າງຄວາມເຂັ້ມແຂງໃຫ້ເມືອງສັງທອງນີ້ແຫຼະ ເປັນເມືອງພັດທະນາ ໃກ້ໆກັບເມືອງອື່ນຢູ່ໃນນະຄອນຫຼວງວຽງຈັນ. ສະເພາະວຽກງານການຜະລິດເພື່ອເປັນສິນຄ້ານີ້ ວຽກງານກະສິກຳນີ້ 1 ປີຜ່ານມາ ພວກເຮົາກໍໄດ້ສຸມໃສ່ຊຸກຍູ້ພໍ່ແມ່ປະຊາຊົນ ຜູ້ປະກອບການ ຕົ້ນກໍແມ່ນການປູກເຂົ້າ ປູກພືດອຸດສາຫະກຳ ໄມ້ໃຫ້ໝາກ ແລ້ວກໍລ້ຽງສັດໃຫຍ່ ແລ້ວກໍການຄ້າ ການບໍລິການ ຖືວ່າມີທ່າກ້າວຂະຫຍາຍຕົວ. ດ້ານການຜະລິດສິນຄ້ານີ້ ໃນເນື້ອທີ່ເຂົ້ານາປີ 8,500 ເຮັກຕາ ກໍຖືວ່າພວກເຮົາສາມາດໄດ້ຮັບຜົນຜະລິດປະມານ 40 ພັນກວ່າໂຕນ ລວມທັງເຂົ້ານາແຊງ ແລະ ນາປີ ກໍຖືວ່າສະເລ່ຍໃສ່ຕໍ່ຄົນນີ້ກໍໄດ້ 1,222 ກິໂລຕໍ່ຄົນຕໍ່ປີ. ອັນນີ້ແມ່ນພວກເຮົາເຫຼືອກິນ ແລ້ວກໍເປັນແຮ່ໄວ້ ແລ້ວກໍສົ່ງຂາຍອອກຕະຫຼາດ. ອັນນັ້ນແມ່ນເຂົ້າ. ນອກນັ້ນກໍແມ່ນສິນຄ້າຫຼັກໆ ທີ່ຊ່ວຍໃຫ້ພໍ່ແມ່ປະຊາຊົນພາຍໃນເມືອງສ້າງລາຍຮັບເພີ່ມຂຶ້ນ ກໍແມ່ນ ໜຶ່ງກໍແມ່ນຢາງພາລາເນາະ, ສອງກໍແມ່ນການປູກມັນຕົ້ນເນາະ ເປັນວັດຖຸດິບສົ່ງປ້ອນໂຮງງານນີ້, ທີສາມກໍແມ່ນລ້ຽງສັດໃຫຍ່. ອັນນີ້ເປັນທ່າແຮງສຳຄັນແທ້ໆຂອງເມືອງສັງທອງຂອງເຮົາເນາະ, ເພາະວ່າເນື້ອທີ່ຢາງພາລາພວກເຮົາກໍເປັນຫຼາຍແທ້ໆ 8,000 ກວ່າເຮັກຕາໃນປັດຈຸບັນນີ້. ແຕ່ວ່າເງິນນຳເຂົ້າໄດ້ຮັບຈາກຢາງພາລານີ້ກໍແມ່ນປີໜຶ່ງບໍ່ຫຼຸດ 1,200 ຕື້ ເວົ້າສະເພາະເມືອງສັງທອງຂອງເຮົາ. ອັນນີ້ນະເປັນທ່າແຮງໃຫຍ່ທີ່ສຸດ ທີ່ຊ່ວຍໃຫ້ຫຼຸດຜ່ອນຄວາມທຸກຍາກໃຫ້ພໍ່ແມ່ປະຊາຊົນຊາວເມືອງສັງທອງພວກເຮົາ ສ້າງລາຍຮັບ ແລ້ວກໍປະຊາຊົນກໍມີຢູ່ມີກິນ ນຳໃຊ້ເງິນອັນນີ້ພັດທະນາເຮືອນຊານບ້ານຊ່ອງເນາະ, ນີ້ພັດທະນາດ້ານການສຶກສາ ນີ້ຊ່ວຍລູກຊ່ວຍຫຼານ, ການເປັນເຈົ້າການເສຍພັນທະອາກອນກໍແມ່ນປະຕິບັດໄດ້ດີເນາະ. ອັນນີ້ແມ່ນໄດ້ມາຈາກທ່າແຮງນີ້ຫຼາຍ. ອັນນີ້ດ້ານການຄ້າເນາະ, ດ້ານການຄ້າກໍແມ່ນມີທ່າກ້າວຂະຫຍາຍຕົວເນາະ, ເພາະວ່າຫົວໜ່ວຍດ້ານລາຍຮັບນີ້ເພີ່ມຂຶ້ນເນາະ, ເພີ່ມຂຶ້ນ, ຕະຫຼາດກໍເພີ່ມຂຶ້ນໜຶ່ງແຫ່ງເດ້. ແຕ່ວ່າພວກເຮົາກຳລັງປັບປຸງຕະຫຼາດຊຸມຊົນບ້ານຄົກເຜິ້ງພວກເຮົາ ກໍຖືວ່າອາຄານແມ່ນຫຍັງສະຖານທີ່ສຳເລັດ, ລໍຖ້າແຕ່ພວກເຮົາຈັດພິທີເປີດໃນມໍ່ໆນີ້. ອັນນີ້ກໍເປັນ ບ່ອນແລກປ່ຽນສິນຄ້າຊື້ຂາຍ ອັນຖືວ່າເປັນກຳລັງແຮງໃຫ້. ໄດ້ກ່າວໃຫ້ຮູ້ອີກວ່າ ປັດຈຸບັນເມືອງສັງທອງຍັງໄດ້ເອົາໃຈໃສ່ພັດທະນາວຽກງານການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ, ເຊິ່ງກຳລັງສຸມໃສ່ປັບປຸງຕະຫຼາດຊຸມຊົນເພື່ອສ້າງກຳລັງແຮງໃນການຍູ້ໜູນພັດທະນາເສດຖະກິດ, ຊຸກຍູ້ການແລກປ່ຽນການຊື້ຂາຍ ໂດຍຈະເປີດໃນມໍ່ໆນີ້. ນອກນີ້ຍັງໄດ້ຊຸກຍູ້ສົ່ງເສີມທ່າແຮງໃນການສ້າງລາຍຮັບຂອງເມືອງ ເປັນຕົ້ນຫັດຖະກຳໄມ້ປ່ອງ, ຫັດຖະກຳຕ່ຳຜ້າທໍໄໝ. ສຳລັບຂະແໜງການທ່ອງທ່ຽວກໍຂະຫຍາຍຕົວຢ່າງຕໍ່ເນື່ອງ, ເຮັດໃຫ້ເປັນທ່າແຮງໜຶ່ງໃນການພັດທະນາເສດຖະກິດ ແລະ ສ້າງລາຍຮັບເຂົ້າງົບປະມານ. ພ້ອມດຽວກັນນີ້, ໃນຕໍ່ໜ້າເມືອງຍັງຈະໄດ້ສຸມໃສ່ປັບປຸງພື້ນຖານໂຄງລ່າງ, ກໍ່ສ້າງເສັ້ນທາງ ແລະ ເອົາໃຈໃສ່ລຶບລ້າງຄວາມທຸກຍາກພາຍໃນເມືອງໃຫ້ສຳເລັດ ແລະ ວຽກງານອື່ນໆໃຫ້ບັນລຸຕາມເປົ້າໝາຍ. ທ່ານປະທານຄະນະກຳມະການປົກຄອງເມືອງສັງທອງຍັງໄດ້ກ່າວຕື່ມວ່າ, ຜົນສຳເລັດດັ່ງກ່າວກໍຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຂັ້ນເທິງ, ຕະຫຼອດເຖິງການເອົາໃຈໃສ່ໃນການຈັດຕັ້ງປະຕິບັດຂອງຄະນະພັກ, ຄະນະນຳຂອງເມືອງທຸກຂັ້ນ ແລະ ຄະນະຮັບຜິດຊອບທຸກພາກສ່ວນ, ພ້ອມດ້ວຍການມີສ່ວນຮ່ວມເປັນເຈົ້າການຂອງປະຊາຊົນພາຍໃນເມືອງ, ເຮັດໃຫ້ເມືອງສັງທອງມີບາດກ້າວຂະຫຍາຍຕົວ, ເສດຖະກິດເຕີບໃຫຍ່ເຂັ້ມແຂງ, ຊີວິດການເປັນຢູ່ຂອງປະຊາຊົນກໍນັບມື້ນັບດີຂຶ້ນ ແລະ ເພື່ອເຮັດໃຫ້ເມືອງສືບຕໍ່ມີການພັດທະນາ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມກັນເປັນເຈົ້າການ, ປະກອບສ່ວນເຂົ້າໃນທຸກວຽກງານຢ່າງຕັ້ງໜ້າ. ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາ ເຖິງແຜນການປູກຕົ້ນໄມ້ໃນປີ 2026 ຂອງເມືອງໃຫ້ຮູ້ວ່າ ໃນປີນີ້ເມືອງສັງທອງໄດ້ມີການວາງແຜນປູກຕົ້ນໄມ້ 1 ມິຖຸນາ ຢູ່ສາມຈຸດ ໂດຍເປັນການສົມທົບຮ່ວມປູກ. ໃນນີ້ ຈຸດທີໜຶ່ງ ຈະຮ່ວມກັບກົມປ່າໄມ້ ປູກໃນດົງປ່າແຕ້ບ້ານຊໍ້ ໃນເນື້ອທີ່ 9 ເຮັກຕາ ເພື່ອປູກໄມ້ແຕ້ເປັນການຟື້ນຟູປ່າໄມ້ໃນໂຄງການອະນຸລັກຊີວະນານາພັນ. ສຳລັບຈຸດທີສອງ ແມ່ນປູກຮ່ວມກັບພາກວິຊາປ່າໄມ້ ປູກໃນປ່າທົດລອງຫ້າບ້ານ ຈຳນວນ 5 ເຮັກຕາ, ປູກໃນແລວເຂດແດນ 14 ກິໂລແມັດ, ປູກໃນເຂດຟື້ນຟູບ້ານໄຮໃຕ້ 11.5 ເຮັກຕາ, ເຊິ່ງຈະປູກໄມ້ປະດັບ, ໄມ້ຊາງມົນ ແລະ ໄມ້ປ່ອງ. ສ່ວນຈຸດທີສາມ ແມ່ນຈະປູກໄມ້ປະດັບຢູ່ເຂດແຄມຂອງ ແລະ ທາງເຂດຕົວເມືອງ 300 ຕົ້ນ. ເວົ້າລວມແລ້ວໃນປີນີ້ແມ່ນໄດ້ຕັ້ງເປົ້າໝາຍປູກຮ່ວມກັບພາກລັດ ແລະ ເອກະຊົນ ໃນເນື້ອທີ່ 200 ເຮັກຕາ, ເຊິ່ງມີໄມ້ອຸດສາຫະກຳ, ຢາງພາລາ, ໄມ້ປະດັບ ແລະ ໄມ້ປ່ອງ. ພວກເຮົາກໍຕາມແຜນກໍຊິຈັດ ຄັນນະຄອນຫຼວງນັ້ນ, ແຕ່ເນື່ອງຈາກເນື້ອທີ່ພວກເຮົາບໍ່ພ້ອມ, ດັ່ງນັ້ນເຮົາຈະໄດ້ຮ່ວມກັບສອງພາກສ່ວນເນາະ. ອັນທີໜຶ່ງແມ່ນທາງກົມປ່າໄມ້ເນາະ, ກົມປ່າໄມ້ເພິ່ນມີໂຄງການອະນຸລັກຊີວະນານາພັນເນາະ, ຕົວດົງປ່າແຕ້ ຖືວ່າເພິ່ນກໍມີໂຄງການຫຼາຍປີແລ້ວເນາະ, ເລີ່ມຈັດຕັ້ງປະຕິບັດປີນີ້. ອັນນັ້ນພວກເຮົາໄດ້ກະກຽມພື້ນທີ່ໃນຈຳນວນ 9 ເຮັກຕາເນາະ, ດົງປ່າແຕ້ເນາະ, ຖືວ່າຊິປູກໄມ້ປະເພດໄມ້ແຕ້ເນາະ, ໄມ້ອຸດສາຫະກຳເນາະ, ຖືວ່າເສີມໃນເຂດດົງປ່າແຕ້ເນາະ. ຖືວ່າເນື້ອທີ່ 9 ເຮັກຕາ, ແຕ່ວ່າພວກເຮົາຈະຈັດພິທີມີແຕ່ 2 ເຮັກຕາເນາະ, ຈະມີພິທີທາງການຂັ້ນເມືອງກັບນະຄອນຫຼວງ ແລ້ວກໍທາງກົມປ່າໄມ້ເນາະ. ຕົວທີສອງລະແມ່ນພວກເຮົາໄດ້ຮ່ວມກັບຄະນະວິທະຍາສາດປ່າໄມ້ ເພື່ອຊິຟື້ນຟູປ່າໃນເຂດປ່າທົດລອງຂອງຄະນະປ່າໄມ້ໃນຫ້າບ້ານນັ້ນ, ຖືວ່າຕາມແຜນລະແມ່ນເພິ່ນຈະຈັດພິທີແມ່ນຢູ່ບ້ານນາປໍເນາະ, ເນື້ອທີ່ 5 ເຮັກຕາ, ເພາະເມືອງພວກເຮົາຈະໄດ້ມີສ່ວນຮ່ວມໃນການປູກໄມ້. ນອກຈາກນັ້ນເພິ່ນກໍຊິປູກແລວຂອບເຂດທີ່ວ່າປ່າທົດລອງນັ້ນເນາະ ໃນຈຳນວນ 14 ກິໂລແມັດ ອ້ອມຈອດແລ້ວເນາະ, ຕັດແລວແລ້ວກໍປູກຕາມແລວ ແລ້ວກໍປູກຢູ່ເຂດທີ່ວ່າປະຊາຊົນຖາກຖາງຢູ່ແຖວບ້ານໄຮໃຕ້ຫັ້ນເນາະ, ທີ່ວ່າປູກເສີມຕື່ມ ໃນຈຳນວນທັງໝົດລວມທັງສາມຈຸດແມ່ນ 11 ເຮັກຕາເນາະ, ເຮັກຕາສຳລັບຄະນະປ່າໄມ້ເນາະ. ນອກຈາກນັ້ນພວກເຮົາກໍຊິແມ່ນປູກໄມ້ປະດັບ ໄມ້ປະດັບແຄມທາງຫຼວງແຫ່ງຊາດນີ້. ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ຍັງໄດ້ໃຫ້ຮູ້ຕື່ມອີກວ່າ ນອກຈາກແຜນປູກໄມ້ແລ້ວ, ທາງຫ້ອງການພວກເຮົາຍັງໄດ້ເອົາໃຈໃສ່ວຽກງານຄຸ້ມຄອງປ່າໄມ້, ໂດຍໄດ້ມີການລົງເກັບກຳສະຖິຕິຊຳເຫງົ້າຢາງພາລາຂອງປະຊາຊົນໃນຈຳນວນສອງບ້ານ, ພ້ອມທັງໄດ້ຕິດຕາມບົວລະບັດຮັກສາຕົ້ນໄມ້ທີ່ປູກໃນໄລຍະຜ່ານມາ ຢູ່ໃນຫົກບ້ານ, ຕິດຕາມກວດກາສວນພໍ່ພັນແມ່ພັນໄມ້ 20 ເຮັກຕາ, ໄດ້ສົມທົບຂະແໜງປ່າໄມ້ກຳນົດສະຖານທີ່ ສວນກ້າເບ້ຍໄມ້ຊົ່ວຄາວ ເພື່ອກ້າເບ້ຍໄມ້ຟື້ນຟູປ່າ, ສ້າງແຜນກຳນົດກ້າເບ້ຍໄມ້ໃຫ້ໄດ້ 30,000 ເບ້ຍ ໃນສົກປີ 2026 ຫາ 2027 ນີ້, ໄດ້ອອກກວດກາລາດຕະເວນການລັກລອບຕັດໄມ້ເຄື່ອນຍ້າຍໄມ້ ແລະ ຈະໄດ້ເອົາໃຈໃສ່ບົວລະບັດຮັກສາຕົ້ນໄມ້ທີ່ປູກໃນປີນີ້ ເພື່ອຮັບປະກັນອັດຕາການລອດ ແລະ ສ້າງຄວາມຍືນຍົງ ເພື່ອຟື້ນຟູປ່າທຳມະຊາດ ແລະ ສ້າງອັດຕາການປົກຫຸ້ມ, ສ້າງສໍສີຂຽວໃຫ້ເມືອງສັງທອງ. ພິທີຈັດຂຶ້ນໃນວັນທີ 18 ພຶດສະພາ 2026 ທີ່ຫ້ອງວາງຂາຍລົດຊູອີສ ບ້ານວັດໄຕໃຫຍ່ທົ່ງ ເມືອງສີໂຄດຕະບອງ ນະຄອນຫຼວງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ຈັນສະແຫວງ ບຸນຍົງ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນສີ ກົວມົວ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ອະນຸສິດ ສະກຸນຄຳ ຜູ້ຈັດການຍີ່ຫໍ້ຊູອີສ ຂອງບໍລິສັດໂອໂຕເອເຊຍ ກ່າວວ່າ ການເປີດຫ້ອງວາງຂາຍລົດໃໝ່ ແລະ ແນະນຳລົດຍີ່ຫໍ້ຊູອີສທັງສີ່ລຸ້ນພ້ອມກັນ ກໍຄື ລຸ້ນ S06, S06DM PHEV, S07 ແລະ ເດັ່ນທີ່ສຸດຄືລຸ້ນ S08 DM PHEV ທີ່ອັດແໜ້ນດ້ວຍເຕັກໂນໂລຊີທີ່ທັນສະໄໝ ແລະ ດີໄຊທີ່ສະຫງ່າງາມ. ສະໂລແກນຂອງຊູອີສຄື Ease Your Life ນັ້ນ, ເຊິ່ງພວກເຮົາໄດ້ອອກແບບລົດໃຫ້ທ່ານໄດ້ເລືອກໃນຫຼາກຫຼາຍຮູບແບບຂອງເຄື່ອງຈັກ, ຕອບໂຈດຕາມຄວາມສະດວກຂອງຜູ້ຊົມໃຊ້ ເຊັ່ນ ຂັບເຄື່ອນດ້ວຍລະບົບໄຟຟ້າ 100%, ຂັບເຄື່ອນແບບປະສົມໄຟຟ້າ ນ້ຳມັນ ແລະ ແບບນ້ຳມັນ. ຫ້ອງວາງຂາຍແຫ່ງນີ້ໄດ້ຖືກອອກແບບຕົບແຕ່ງເພື່ອໃຫ້ສອດຄ່ອງກັບຮູບແບບຫ້ອງວາງຂາຍທີ່ທາງບໍລິສັດຊູອີສກຳນົດມາ, ເພື່ອມອບຄວາມຮູ້ສຶກທີ່ອົບອຸ່ນ ແລະ ສ້າງຄວາມປະທັບໃຈໃຫ້ແກ່ລູກຄ້າ, ໂດຍຖືເອົາສະຖານທີ່ແຫ່ງນີ້ເປັນຈຸດສຳຜັດສຳຄັນໃນການພົວພັນລະຫວ່າງພະນັກງານ ແລະ ລູກຄ້າທີ່ມາໃຊ້ບໍລິການ. ບໍລິສັດໂອໂຕເອເຊຍຈະຖ່າຍທອດ ແລະ ສົ່ງມອບປະສົບການຈາກທີມງານຜູ້ບໍລິຫານທີ່ມີຄວາມຊຳນານກ່ຽວກັບດ້ານບໍລິການຈຳໜ່າຍລົດຫຼາຍກວ່າ 38 ປີໃຫ້ແກ່ລູກຄ້າ, ບໍ່ວ່າຈະເປັນເລື່ອງຂອງການຂາຍທີ່ຈະຄອຍໃຫ້ຄຳແນະນຳກ່ຽວກັບຜະລິດຕະພັນເປັນຢ່າງດີ, ການບໍລິການຫຼັງການຂາຍຈາກຊ່າງເຕັກນິກທີ່ໄດ້ຮັບການຝຶກອົບຮົມໄດ້ມາດຕະຖານ ເພື່ອໃຫ້ການສ້ອມແປງກວດເຊັກລົດຂອງທ່ານມີປະສິດທິພາບ ແລະ ຖືກຈຸດ, ການຕອບສະໜອງເລື່ອງອາໄຫຼ່, ການບໍລິການເລື່ອງສິນເຊື່ອ, ປະກັນໄພ ແລະ ດ້ານອື່ນໆ ທີ່ທາງບໍລິສັດໂອໂຕເອເຊຍໄດ້ກຽມຄວາມພ້ອມໃນທຸກດ້ານ. ພາຍຫຼັງເມື່ອທ່ານຊື້ລົດຈາກຕົວແທນຈຳໜ່າຍທີ່ເປັນທາງການ, ທ່ານຈະໄດ້ຮັບສິດຄຸ້ມຄອງການຮັບປະກັນຢ່າງແທ້ຈິງຈາກໂຮງງານ, ບໍ່ວ່າຈະເປັນການອັບເດດເຟີມແວ, ການເຄມຕໍ່ຊິ້ນສ່ວນທີ່ພົບເຫັນຂໍ້ບົກຜ່ອງ, ການຣີຄໍເອີ້ນລົດມາເຂົ້າເຊັກຄືນ ຫຼື ຊິ້ນສ່ວນອາໄຫຼ່ທີ່ອາດເກີດຈາກຄວາມບົກຜ່ອງຕ່າງໆທີ່ຕາມມາ ແມ່ນຢູ່ໃນຄວາມຮັບຜິດຊອບຂອງພວກເຮົາ ທີ່ຈະປະສານຈາກບໍລິສັດຊູອີສ ເພື່ອຮັບປະກັນໃຫ້ລູກຄ້າບໍ່ມີຄວາມເປັນຫ່ວງຕໍ່ບັນຫາທີ່ຕາມມາ, ທັງອຳນວຍຄວາມສະດວກສະບາຍ ແລະ ເພື່ອສົ່ງມອບຄຸນນະພາບການບໍລິການໃຫ້ລູກຄ້າຢ່າງອຸ່ນໃຈ ແລະ ໝັ້ນໃຈ, ສ້າງຄວາມເພິ່ງພໍໃຈໃຫ້ສູງສຸດ ເພື່ອມອບລົດທີ່ມີຄຸນນະພາບ, ເທັກໂນໂລຊີສູງ, ເປັນມິດກັບສິ່ງແວດລ້ອມ, ໃຫ້ຄວາມປອດໄພສູງສຸດໃນລາຄາທີ່ຈັບຕ້ອງໄດ້. ທ່ານກ່າວໃຫ້ຮູ້ຕື່ມວ່າ ບໍລິສັດຊູອີສ ມໍເຕີ ຄໍພໍເຣຊັນ ກໍ່ຕັ້ງຂຶ້ນໃນປີ 1995 ເປັນໜຶ່ງໃນບໍລິສັດຜະລິດລົດທີ່ເກົ່າແກ່ທີ່ສຸດໃນສາທາລະນະລັດປະຊາຊົນຈີນ, ໂດຍເປັນບໍລິສັດຮ່ວມທຶນກັບຟູຈຽນ ມໍເຕີ ອິນດັສທຣີ ກຣຸບ ແລະ ຕໍ່ມາໄດ້ຮ່ວມມືກັບມິດຊູບິຊິ ມໍເຕີ ເລີ່ມສົ່ງລົດອອກຂາຍໄປຕ່າງປະເທດໃນປີ 2004. ຫຼັງຈາກມິດຊູບິຊິ ຍຸຕິການຮ່ວມມືໃນປີ 2021 ຊູອີສໄດ້ຖືກເຂົ້າຊື້ ແລະ ປັບໂຄງສ້າງໃໝ່ ພາຍໃຕ້ບໍລິສັດເຊີລີ ອອໂຕໂມບາຍ ໃນປີ 2024. ປັດຈຸບັນ ຊູອີສມີຈຳໜ່າຍຫຼາຍກວ່າ 80 ປະເທດທົ່ວໂລກ ແລະ ມີແຜນຈະຂະຫຍາຍໄປທົ່ວທຸກປະເທດໃນອາຊຽນໄວໆນີ້, ໂດຍມຸ່ງເນັ້ນການຜະລິດລົດທີ່ຕອບໂຈດຫຼາກຫຼາຍຄວາມຕ້ອງການ ແລະ ຮູບແບບໃໝ່ໆ, ໂດດເດັ່ນດ້ານດີໄຊ, ໃຫ້ຄວາມສຳຄັນເຖິງຄຸນນະພາບໃນລາຄາທີ່ຄຸ້ມຄ່າ, ເພື່ອຂະຫຍາຍຕະຫຼາດໄປສູ່ຕ່າງປະເທດໃຫ້ຫຼາຍຂຶ້ນ. ປີທີ່ຜ່ານມາ, ມີຊູອີສຫຼາຍໆລຸ້ນກວາດລາງວັນອັນຊົງກຽດລະດັບໂລກ. ນັ້ນບົ່ງບອກເຖິງກະແສຕອບຮັບ ແລະ ຄວາມໄວ້ວາງໃຈທີ່ວ່ອງໄວ, ເນັ້ນເຖິງຄວາມສຳເລັດອັນຍິ່ງໃຫຍ່. ພິທີຈັດຂຶ້ນໃນວັນທີ 19 ພຶດສະພາ 2026 ທີ່ກົມການບິນພົນລະເຮືອນ ໂດຍການເປັນປະທານຮ່ວມຂອງທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ, ທ່ານນາງ ກິ່ງດາວ ສີຫາປັນຍາ ປະທານບໍລິສັດ SK ສວຍ ແວວເນສ ຈຳກັດ, ມີບັນດາຄະນະກົມ, ພະແນກການທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານນາງ ກິ່ງດາວ ສີຫາປັນຍາ ປະທານບໍລິສັດ SK ສວຍ ແວວເນສ ຈຳກັດ ໄດ້ກ່າວວ່າ ການລົງນາມບົດບັນທຶກຄວາມເຂົ້າໃຈໂຄງການພັດທະນາເຮືອນຮັບແຂກແບບພິເສດຢູ່ສະໜາມບິນສາກົນວັດໄຕນີ້ ເກີດຂຶ້ນໄດ້ກໍຍ້ອນວິໄສທັດອັນກວ້າງໄກ ແລະ ຄຸນງາມຄວາມດີຂອງພັກ ແລະ ລັດຖະບານ, ເວົ້າລວມເວົ້າສະເພາະກໍແມ່ນກົມການບິນພົນລະເຮືອນ, ກະຊວງໂຍທາທິການ ແລະ ຂົນສົ່ງ ທີ່ໄດ້ວາງນະໂຍບາຍເປີດກວ້າງການຮ່ວມມື ແລະ ສົ່ງເສີມການລົງທຶນຈາກພາກເອກະຊົນ, ເຊິ່ງການຮ່ວມມືໃນຄັ້ງນີ້ແມ່ນສອດຄ່ອງກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໂດຍເນັ້ນໃສ່ການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ລັດຖະບານວາງອອກ, ໂດຍສະເພາະແມ່ນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ເພື່ອເປັນການຍົກລະດັບການບໍລິການ ແລະ ສົ່ງເສີມການພັດທະນາວຽກງານການບໍລິການ, ການຕ້ອນຮັບນັກທ່ອງທ່ຽວ ແລະ ບໍລິການຜູ້ໂດຍສານໃຫ້ມີຄວາມທັນສະໄໝ, ມີຄຸນນະພາບ ຕາມມາດຕະຖານສາກົນ. ຈຸດປະສົງຫຼັກຂອງການເຊັນ MOU ໃນຄັ້ງນີ້ແມ່ນເພື່ອສຶກສາຄວາມເປັນໄປໄດ້ເບື້ອງຕົ້ນວ່າ ດ້ວຍການລົງທຶນ ການພັດທະນາເຮືອນຮັບແຂກແບບພິເສດ ຢູ່ໃນສະໜາມບິນສາກົນວັດໄຕ ໂດຍມີເປົ້າໝາຍເພື່ອຍົກລະດັບການບໍລິການ, ການຕ້ອນຮັບການທ່ອງທ່ຽວ ແລະ ການບໍລິການຜູ້ໂດຍສານ ໃຫ້ມີຄວາມທັນສະໄໝ ແລະ ມີຄຸນນະພາບ ແລະ ມາດຕະຖານສາກົນ. ເຈົ້າ ໂຄງການນີ້ຈະຊ່ວຍໃນການປ່ຽນໂສມການບໍລິການພາຍໃນສະໜາມບິນ ໂດຍການນຳເອົາຄວາມທັນສະໄໝ ແລະ ມາດຕະຖານການບໍລິການລະດັບສາກົນມານຳໃຊ້. ເຈົ້າ ມັນຈະຊ່ວຍເຮັດໃຫ້ການຕ້ອນຮັບນັກທ່ອງທ່ຽວ ແລະ ກະຜູ້ໂດຍສານທີ່ຜ່ານເຂົ້າມາໃນສະໜາມບິນສາກົນວັດໄຕນີ້ຫັ້ນ ໄດ້ຮັບຄວາມສະດວກສະບາຍ ແລະ ປະທັບໃຈຢ່າງດີເລີດ. ເຊິ່ງເປັນການຍົກລະດັບການສະໜາມບິນສາກົນວັດໄຕຫັ້ນ ກາຍເປັນປະຕູສູ່ສາກົນແບບສົມບູນຢ່າງແທ້ຈິງ. ພວກເຮົາຄາດຫວັງຢ່າງຍິ່ງວ່າໂຄງການນີ້ຫັ້ນຈະເປັນສ່ວນໜຶ່ງທີ່ສຳຄັນໃນການຊຸກຍູ້ຂະແໜງການບິນ ແລະ ການທ່ອງທ່ຽວ. ໂຄງການນີ້ຍັງໄດ້ສອດຄ່ອງກັບແຜນການເສດຖະກິດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ເຈົ້າ. ນະໂຍບາຍມະຕິຂອງພັກກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຂອງຕົນເອງ. ເມື່ອເຮົາເຮັດໃຫ້ການບໍລິການນີ້ຫັ້ນດີເລີດນະ ແລະ ທັນສະໄໝ, ມັນກໍຈະເຮັດໃຫ້ມີການດຶງດູດນັກທ່ອງທ່ຽວ, ນັກລົງທຶນເຂົ້າມາ ສປປ ລາວ ຫຼາຍໆຂຶ້ນ, ເຊິ່ງມັນຈະສົ່ງຜົນດີໂດຍມີການຕໍ່ເນື່ອງໃນເລື່ອງຂອງການພັດທະນາເສດຖະກິດເອກະລາດເປັນເຈົ້າຂອງຕົນເອງໃນປະເທດເຮົາ. ເຈົ້າ, ສຸດທ້າຍນີ້ ຂ້າພະເຈົ້າໃນນາມປະທານບໍລິສັດ SKS ສວຍ ເວລເນັດນີ້ ເຮົາກໍຂໍຂອບໃຈກັບທາງພາກລັດທີ່ເພິ່ນເຫັນຄວາມມຸ່ງໝັ້ນມຸມານະຂອງບໍລິສັດຂອງພວກເຮົາ ທີ່ວ່າໄດ້ຕັ້ງໃຈເພື່ອທີ່ຈະພັດທະນາ ແລະ ກະເຮັດໃຫ້ເສດຖະກິດຂອງພວກເຮົານີ້ຫັ້ນກ້າວໄປ ແລ້ວກະໃຫ້ສອດຄ່ອງກັບນະໂຍບາຍຂອງມະຕິຂອງພາກລັດເຮົາ. ຂໍຂອບໃຈຫຼາຍໆກັບກະຊວງໂຍທາທິການ ແລະ ຂົນສົ່ງ ເປັນຕົ້ນລະແມ່ນກົມການບິນພົນລະເຮືອນເຈົ້າ. ຂໍຂອບໃຈ. ໃນຕອນທ້າຍພິທີ, ທ່ານ ວຽງໄຊ ສິງຄຳ ຫົວໜ້າກົມການບິນພົນລະເຮືອນ ແລະ ທ່ານນາງ ກິ່ງດາວ ສີຫາປັນຍາ ປະທານບໍລິສັດ SK ສວຍ ເວລເນັດ ຈຳກັດ ກໍໄດ້ລົງນາມເຊັນບົດບັນທຶກຄວາມເຂົ້າໃຈ MOU ເພື່ອສຶກສາຄວາມເປັນໄປໄດ້ເບື້ອງຕົ້ນວ່າດ້ວຍການລົງທຶນພັດທະນາເຮືອນຮັບແຂກແບບພິເສດຢູ່ສະໜາມບິນສາກົນວັດໄຕຢ່າງເປັນທາງການ, ໂດຍສ່ອງໜ້າຮອງປະທານບໍລິສັດ, ຫົວໜ້າກົມກວດກາ, ບັນດາຄະນະກົມ, ພະແນກການທີ່ກ່ຽວຂ້ອງ ແລະ ແຂກຖືກເຊີນຮ່ວມເປັນສັກຂີພິຍານ. ໃນທ້າຍອາທິດຜ່ານມານີ້, ປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວວຽກງານຢູ່ທີ່ແຂວງສະຫວັນນະເຂດ, ໂດຍການຕ້ອນຮັບຂອງທ່ານ ບຸນໂຈມ ອຸບົນປະເສີດ ເລຂາພັກແຂວງ, ປະທານສະພາປະຊາຊົນແຂວງສະຫວັນນະເຂດ, ມີຄະນະພັກ, ຄະນະບັນຊາ, ຫົວໜ້າພະແນກການພາຍໃນແຂວງ, ບັນດາເລຂາພັກເມືອງ 14 ເມືອງ ໜຶ່ງນະຄອນ, ກອງປະຕິບັດຄຳຕັດສິນຂອງສານ ແລະ ສະຖາບັນຍຸຕິທຳແຂວງຕ້ອນຮັບຢ່າງອົບອຸ່ນ. ການລົງເຄື່ອນໄຫວຄັ້ງນີ້ກໍໄດ້ຮັບຟັງການລາຍງານສະພາບລວມ ມຈາກທ່ານ ບຸນໂຈມ ອຸບົນປະເສີດ ກ່ຽວກັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຄັ້ງທີ 5 ຂອງອົງຄະນະພັກແຂວງ, ແຜນພັດທະນາເສດຖະກິດສັງຄົມໃນໄລຍະ 1 ປີຜ່ານມາ, ເຊິ່ງໃນ 1 ປີມານີ້ ເຖິງວ່າແຂວງສະຫວັນນະເຂດຈະມີຄວາມຫຍຸ້ງຍາກດ້ານເສດຖະກິດການເງິນ, ໄພເງິນເຟີ້ ແລະ ໄພພິບັດທາງທຳມະຊາດຫຼາຍສົມຄວນ, ແຕ່ພາຍໃຕ້ການນຳພາຊີ້ນຳຂອງຄະນະພັກແຂວງສະຫວັນນະເຂດ ໄດ້ເຮັດໃຫ້ທົ່ວແຂວງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບປອດໄພ, ເສດຖະກິດສັງຄົມໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ການເກັບລາຍຮັບເຂົ້າງົບປະມານປະຕິບັດໄດ້ເກີນແຜນການ, ດ້ານລາຍຈ່າຍກໍປະຕິບັດໄດ້ຕາມແຜນ ແລະ ມີການປະຢັດ. ອັນພົ້ນເດັ່ນແມ່ນການປັບປຸງ ແລະ ຍົກລະດັບພື້ນຖານໂຄງລ່າງດ້ານຄົມມະນາຄົມມີຄວາມສະດວກ, ເຊື່ອມຕໍ່ຕ່າງປະເທດນັບມື້ນັບຫຼາຍຂຶ້ນ. ໃນຕອນທ້າຍ, ທ່ານຮອງນາຍົກລັດຖະມົນຕີກໍໄດ້ຍ້ອງຍໍຊົມເຊີຍຜົນສຳເລັດທີ່ຍາດມາໄດ້ ພາຍໃຕ້ການນຳພາຊີ້ນຳຂອງຄະນະພັກ, ຄະນະນຳ ແລະ ອົງການປົກຄອງທຸກຂັ້ນ, ກໍຄືພະນັກງານ, ສະມາຊິກພັກ ແລະ ປະຊາຊົນບັນດາເຜົ່າແຂວງສະຫວັນນະເຂດ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໃຫ້ຄະນະພັກ, ຄະນະນຳ ໃຫ້ສືບຕໍ່ນຳພາຊີ້ນຳ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າພາຍໃນແຂວງ ນັບມື້ນັບດີຂຶ້ນຢ່າງບໍ່ຢຸດຢັ້ງ. ການພັດທະນາແຂວງໃນແຕ່ລະດ້ານໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ແຂງແຮງ. ໃນໂອກາດນີ້, ທ່ານຍັງໄດ້ມອບຄອມພິວເຕີຈຳນວນຫົກຊຸດ, ມູນຄ່າ 150 ລ້ານກີບ ໃຫ້ແກ່ອົງການປົກຄອງແຂວງ ເພື່ອແຈກຢາຍໃຫ້ພາກສ່ວນຕ່າງໆພາຍໃນແຂວງ ນຳໃຊ້ເຂົ້າໃນວຽກງານຕາມຄວາມເໝາະສົມ. ໃນຕອນບ່າຍຂອງວັນດຽວກັນ, ປະລິນຍາເອກ ຄຳພັນ ພົມມະທັດ ກໍໄດ້ລົງພົບປະໂອ້ລົມພະນັກງານຫຼັກແຫຼ່ງຂອງພະແນກຍຸຕິທຳ.